ເອີຍ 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 ເອີຍ. ເຮົາມາແວ່ຮ້ານຂະໜົມ ເຮົາມາຊື້ຂະໜົມໄປໃຫ້ພີ່ນ້ອງ. ນ້ອຍນີ້ກໍນຳໝູກະບີບຄໍເນາະ. ດຶງ ດຶງ. ແມ່ ຢາກກິນຂະໜົມ. ນີ້ ນີ້ແມ່ ທາງໃຫຍ່ ທາງໃຫຍ່ນີ້. ດຽວໃຫ້ບອກຜູ້ໃຫຍ່ເພິ່ນໄດ້ ໃຫຍ່ເພິ່ນຈະບໍ່ໄດ້ ລົງເບິ່ງ. ສະບາຍດີ ສະບາຍດີຈ້າ ພໍ່ແມ່ພີ່ນ້ອງ ສະບາຍດີ FC ເບິດສູ່ຄູ່ສູ່ຄົນ. ພົບພໍ້ກັບຊ່ອງນີນາ ສາວຫ້ວຍຍາງ. ມື້ນີ້ກໍແປກໆບໍ່ທຸກຄົນ ເພາະວ່າຂ້ອຍຢູ່ແຄມໜອງນ້ຳ ມັນຄືດຳຄັກແທ້ ກ້ອງກໍໄດ້. ໂອ້ຍ ຂ້ອຍຊິພາແມ່ຂ້ອຍຂຶ້ນເມືອບ້ານລາວເດີທຸກຄົນ. ກ່ອນອື່ນຂ້ອຍຊິມາບອກກ່ອນ ເພາະວ່າຂ້ອຍບໍ່ໄດ້ຖ່າຍຄລິບອອກມາແຕ່ເຮືອນ. ຂຶ້ນເມືອບ້ານແມ່ຂ້ອຍຢູ່ບ້ານຫ້ວຍບັກເຍົາ. ຂ້ອຍຈອດຖ່າຍຄລິບໃຫ້ທຸກຄົນເບິ່ງລະຫວ່າງທາງທີ່ໄປເນາະ. ອັນຕອນນີ້ເຮົາມາກໍຍັງບໍ່ໄດ້ຮອດເຄິ່ງທາງ ຢູ່ອ່າງນ້ຳຊຸຍເນາະພີ່ນ້ອງ. ຊິເປັນບັນຍາກາດ ປ້າ ທຸກຄົນ ຄືດີແຮງ. ຝັ່ງນີ້ພັດເປັນອັນ ແມ່ນຫຍັງເດ ເຂົາເຈົ້າເອີ້ນ ທົ່ງນາ ນາແຊງ. ອັນນີ້ຄືກະເປົາເຄື່ອງ ອັນນີ້ກໍຄືແມ່ຂ້ອຍ ລາວນັ່ງລົດ ມັນລະເມື່ອຍຈົນຊິຕາຍ ພີ່ນ້ອງເອີຍ. ຂ້ອຍຈອດຖ່າຍຄລິບໃຫ້ເຈົ້າເບິ່ງຊື່ໆນີ້. ຂ້ອຍຊິໃຫ້ແມ່ຂ້ອຍຈັບກ້ອງໃຫ້ລະຫວ່າງທາງທີ່ໄປເນາະພີ່ນ້ອງ. ເດີນທາງກັນຕໍ່ຈ້າ ຂີ່ລົດຈາກສະແຕນເຮນເຮົານີ້ແຫຼະໄປ. ເບິ່ງລົດ ໄປເລີຍ ໄປດີໆເດີ. ຂ້ອຍບອກແລ້ວ ຢ່າຖືມາ ກົກມັນຈີບ. ເຈັບໂທລະສັບມາຫຼຸດໄດ໋. ເຈົ້າເຄີຍເຫັນບໍ່ທຸກຄົນ ລີງ? ຂ້ອຍມາຮອດດົງລີງແລ້ວ ແຕ່ວ່າມັນຍັງບໍ່ໄດ້ຮອດບ່ອນທ່ອງທ່ຽວຄັກອັນນີ້ພີ່ນ້ອງ. ຈັ່ງແມ່ນມີແຕ່ໂຕເປັນຕາແພງ ເປັນຕາແພງ. ເຂົາຈອດ ຂ້ອຍບໍ່ມີເຂົ້າໃຫ້ເຈົ້າເດີພີ່ນ້ອງ. ນີ້ໃຜເຄີຍເຫັນ? ແມ່ກໍເອົາແຕງໃຫ້ ໝາກແຕງ ກໍຫັບປັບໂຕແລ້ວ ໃຫ້ມັນເບິ່ງກ່ອນ ເບິ່ງກ່ອນ. ຢ້ານກໍຢ້ານແລ້ວ. ຂ້ອຍກໍຍັງຢ້ານພີ່ນ້ອງ. ບໍ່ໄດ້ຢ້ານດອກ ມັນຊິເປັນ ມັນຊິເຮັດ. ໂອ້ຍ ທຸກຄົນ ບໍ່ໃຫ້ຄົນຂ້າມັນໄປວ່າຢ້ານ ຄືຊີ້ແຫຼະ. ເອີ ເອົາຢ້ານເດ້. ຫັ້ນ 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 ເອົາໃຫ້ມັນ ເພາະມັນເຫັນໝາກແຕງໃນມື. ນີ້ໃຫ້ເພິ່ນ ເຫັນນີ້ນະ ເອົາຕີນແຂນໃຫ້ ທຸກຄົນ ຫຼາຍອີ່ຫຼີເນາະ. ຄືໄກ່ຢູ່ນີ້ ເອີຍ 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 ເອີຍ. ແຕ່ມັນກິນຄັກທຸກຄົນ ວ່າໃຜເຄີຍເຫັນນີ້. ເຮົາມາແວ່ຮ້ານຂະໜົມ ເຮົາມາຊື້ຂະໜົມໄປໃຫ້ພີ່ນ້ອງ. ມາແວ່ເອົາຂະໜົມຈ້າ ທຸກຄົນມາເບິ່ງເດີ. ໂອ້ຍ ໃນຮອບຫຼາຍປີແຮງແລ້ວ ຂ້ອຍບໍ່ໄດ້ມາ. ຂ້ອຍເຄີຍມາແລ້ວພີ່ນ້ອງ ເຄີຍມາຫຼາຍເທື່ອ. ນີ້ກໍຄືແມ່ຂ້ອຍ ແມ່ມັນບໍ່ຄົບນະເວີຍ. ນີ້ໆ ເຮົາຊິເອົາຂະໜົມໃຫ້ ແກະໃຫ້. ນີ້ ດຶງເອົາໃຫ້ເນາະ ຄົນລະຖົງ. ເດ້ ນີ້ດຶງໃຫ້ນີ້. ແວ່ກໍພໍແວ່ພີ່ນ້ອງ. ຫັ້ນ ດຶງ ດຶງ. ດຶງໃຫ້ໄດ້ໄໝຜູ້ນີ້? ໂອ້ ໄປແລ້ວ. ນ້ອຍນີ້ກໍນຳໝູກະບີບຄໍເນາະ. ດຶງ ດຶງ. ແມ່ ຢາກກິນຂະໜົມ. ນີ້ ນີ້ແມ່ ທາງໃຫຍ່ ທາງໃຫຍ່ນີ້. ດຽວໃຫ້ບອກຜູ້ໃຫຍ່ເພິ່ນໄດ້ ໃຫຍ່ເພິ່ນຈະບໍ່ໄດ້ ລົງເບິ່ງ ເລີຍໂຄ້ງມາຕຳ ລົດຫຼາຍຫຼາຍ. ມາດຶງ ດຶງ ດຶງ ດຶງໃຫ້ເຮົາແດ່. ມັນລະກິນອີກ ຕະກີ້ມັນບໍ່ໄດ້ກິນໄດ້ ເຂົາເຈົ້າບໍ່ໄດ້ມາລ້ຽງ ເຂົາມາທ່ຽວ ໂອ້ຍ ເຂົາລະລ້ຽງ ມັນໄດ້ກິນລະອີ່ມ. ນັກກະຈີນກະຊື້ມາ ເຂົາມາແຕ່ເມືອງ ມາແຕ່ທີ່ໃດ ເຂົາມາທ່ຽວ ຊື້ມັນກິນໃຫ້ໄດ້ ມັນອີ່ມນີ້ລະ ມື້ມັນບໍ່ປານໃດແຕ່ເກົ່າ. ໂອ້ຍ ໃສ່ສົດ ດຶງ ດຶງໃຫ້. ແບ້ ຂ້ອຍກໍຢ້ານຄືກັນເດີ ມັນກໍເລີຍ ເອົາມາໄລ່ກັນຫັ້ນແຫຼ້ວ ເອົາ ຍັງໂຕໜຶ່ງເອົາມາ ເອີ ໂຕໃຫຍ່ກ່ອນເວີຍ ເອົາໃຫ້ນີ້ ມັນກໍຫາຢ້ານນະ ຢ້ານ ໂອ້ ກໍຢ້ານ ເອົ້າ ອ້າວ ມາແລ້ວທຸກຄົນ ມາທ່ຽວດົງລີງ ບໍ່ແມ່ນມາທ່ຽວດອກພີ່ນ້ອງ ລະຫວ່າງທາງໃນການເດີນທາງຂຶ້ນໄປບ້ານຫ້ວຍບັກເຍົາເນາະ ກະຊິຜ່ານແຫຼ່ງທ່ອງທ່ຽວ ຂ້ອຍກະແວ່ຖ່າຍຄລິບໃຫ້ເຈົ້າເບິ່ງ ປ້າ ຄືມ່ວນແຮງພີ່ນ້ອງ ຍາດກັນຫຸບຫວັບຫຸບຫວັບ ຖ້າຂ້ອຍມີເວລາຫຼາຍກວ່ານີ້ ຂ້ອຍຊິຖ່າຍດົນຢູ່ ອັນນີ້ແບບວ່າເຮົາຟ້າວນະ ໂອ້ ແມ່ຕະປຸດຕະປຶດຢູ່ ນີ້ ອັນນີ້ຄືບ່ອນທ່ອງທ່ຽວ ເຂົາເອີ້ນວ່າດົງເມືອງນະພີ່ນ້ອງ ທາງຂຶ້ນ ມາອັນຮອດ ອັນນີ້ຫາກະເຄິ່ງໜຶ່ງພີ່ນ້ອງເອີຍ ໂຫ ມີຮ້ານຂາຍເຄື່ອງອີກ ທຳມະດົງທຳມະດາ ເປັນບ່ອນທ່ອງທ່ຽວ ຂ້ອຍເຄີຍມາແຕ່ນ້ອຍໆ ຫາ ເບິ່ງແດ່ຫາ ແກະກິນເອງກໍເປັນ. ນີ້ ເຮົາກຳລັງຊິເດີນທາງຕໍ່ ບັດນີ້ກໍໄດ້ ຈັບ ຈັບຊິ ດາວມືໄປ ມືກູລະບັງບໍ່ ປິ່ນເດັກລົງດິນ. ບໍ່ໄດ້ຢາກເຫັນໄດ້ ບໍ່ໄດ້ລົດເດີທາງໜ້າ ໂອ້ຍ ເຈົ້າຢ່າຕີ ເຮົາເຮັດຢູ່ນີ້ ລົດເຂົ້າລົດອອກເຂົ້າກັນຢູ່ເດີ ລົດຈະແຊງກັນ. ການລະຫວ່າງເດີນທາງໄດ້ ຮອດນີ້ພີ່ນ້ອງ ຮອດຂົວເຊບໍ່ເບະ ເຊງາມງາມທຸກຄົນ ຂ້ອຍຢາກໃຫ້ເຈົ້າເຫັນດ້ວຍຕາຕົວເອງ ເຊຈຳພອນ ມັນກໍແບບ ມັນກໍຄັກ ຊິຮອດບ້ານແມ່ຂ້ອຍນີ້ ຈອດຖ່າຍຄລິບສຸດທາງ ໃຜບອກບ້ານລາວກໍໄກແທ້ໆ ພີ່ນ້ອງເອີຍ ທຳມະດາ. ມາຮອດເຮືອນແລ້ວພີ່ນ້ອງ ມາຮອດເຮືອນແລ້ວກໍໄດ້ກິນເຂົ້າແລ້ວເນາະ ແນວຄົນຢາກກິນເຂົ້າ. ອັນນີ້ກໍຄືນ້ອງແມ່ຂ້ອຍ ອັນນີ້ກໍຄືແມ່ຂ້ອຍ ໜ້າຕາຄືກັນບໍ່ທຸກຄົນ ບອກຂ້ອຍແດ່. ນ້ອງກໍຍັງງາມຢູ່ເນາະ ເອື້ອຍບັດເຖົ້າເລີຍ. ບ້ານໃດ? ໃສ? ໂທຫາຖ່າຍຄລິບ. ງາມບໍ່? ງາມບໍ່? ໄປຊິເນາະ. ເອີ ເຂົາແມ່ວົງມາມື້ອື່ນ ຖ່າຍເອົາເດ້ພີ່ນ້ອງແມ່. ມາເດີທຸກຄົນ ມາກິນເຂົ້າ ຂ້ອຍເມື່ອຍແຮງ. ກິນເຂົ້າ ກິນເຂົ້າລາບເປັດ ກິນເຂົ້າລາບເປັດ ຕົ້ມ ແລ້ວກໍຄົບແລ້ວ. ເຫັນຢູທູບແລ້ວເຂົາກໍຖ່າຍລົງ. ງານດອງແບບບ້ານນອກ ບ້ານນອກນະພີ່ນ້ອງ ອັນນີ້ຫາຍັງບໍ່ແມ່ນດອງທີ່ແທ້ຈິງ. ງານ ມື້ນີ້ພີ່ນ້ອງຍາດກັນຫັ້ນແຫຼະ ເຂົາກໍມາເຮັດວຽກຊ່ອຍ ມາຂົ້ວໝາກພິກໝາກພາຍ ມາຕຽມຊີ້ນ ອັນນີ້ເຖົ້າແກ່ນາຍໂຮມ. ຄົນກໍຍັງບໍ່ຫຼາຍປານໃດ. ຕອນນີ້ເຮົາກໍມາຊື້ນ້ຳປັ່ນພີ່ນ້ອງ ມາຊື້ນ້ຳປັ່ນແລ້ວກໍມາເກັບໃບຂີ້ຫູດຕໍ່. ມາເກັບກັບລູກນ້າສາວ ແທ້ຈິງກໍເປັນນ້ອງພີ່ນ້ອງ ແຕ່ວ່າອາຍຸຫຼາຍກວ່າຊື່ໆ. ເຂົາກໍເອີ້ນອີ່ ເຂົາກໍເອີ້ນເອື້ອຍ. ນີ້ຈ້າ ເກັບ ເກັບ ເອີຍ ພີ່ນ້ອງ ໃບຂີ້ຫູດ. ໂອ້ຍ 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 ບ່ອນເກັບກໍສ່ຽງຕາຍຄັກ. ໄດ້ວຽກ ຂຶ້ນມານີ້ ເຂົາບໍ່ໄດ້ຂຶ້ນມາຫຍັງນະ ຂຶ້ນມາຊ່ອຍວຽກເດີຈ້າທຸກຄົນ. ແມ່ນຂຶ້ນມາຫຼິ້ນເດີ ເພາະວ່າບ້ານມັນໄກກັນ ຂ້ອຍຂັບລົດ 2 ຊົ່ວໂມງຮອດ ຂັບລົດຈັກຊະດ້ວຍ. ມາແຕ່ຕອນ 9 ໂມງ 21 ນາທີ ມາຮອດພີ້ຕອນ 11 ໂມງ 32 ນາທີ 3 ຊົ່ວໂມງເນາະ. ຖ່າຍໃຫ້ເບິ່ງເທື່ອລະໜ້ອຍເທື່ອລະໜ້ອຍ ເພາະວ່າຂ້ອຍຄິດລົງຄລິບຍາວບໍ່ໄດ້ເດີພີ່ນ້ອງ. ອັນນີ້ກໍຄືບ້ານຫ້ວຍໝາກເຍົາ ບໍ່ແມ່ນບ້ານຫ້ວຍຍາງເດີຈ້າ. ມາບ້ານຫ້ວຍໝາກເຍົາກໍບໍ່ວິດໝາກມີ້ອີກແລ້ວທຸກຄົນ. ຂ້ອຍເຂົ້າໄປຫຼິ້ນບ້ານໃຜຕອນນັ້ນກໍໝາກມີ້ ປາດໂທ້ ພີ່ນ້ອງ ຫຼາຍແທ້ຫຼາຍວ່າ. ຂ້ອຍນີ້ກັບຕື່ນເຕັ້ນທຸກເທື່ອທີ່ພໍ້ໝາກມີ້ເລີຍນະ ເວົ້າຊີ້ຊະ ເພາະວ່າຂ້ອຍເປັນຄົນທີ່ມັກກິນຈັ່ງຊີ້. ທຸກຄົນ ຂ້ອຍຊິມາປິດເອົາຫາໝາກມີ້. ເພາະວ່າບ້ານເຂົາມັນມີນະ ຂ້ອຍເລີຍສະອອນ ບ້ານຂ້ອຍມັນບໍ່ມີ. ລະວັງເດີເນາະ ໂອ້ຍ ບໍ່ໄດ້ ວັນຢາໂລດ ຕ້ອງເສຍລູກຕ້ອງຂຶ້ນວຽງລະ ທາງທີ່ນີ້ຕ້ອງເສຍເຕັມນີ້ ເຮັດມັນແລ້ວ ເຮັດແລ້ວ ມັນພາມາກິນຮອດເຈົ້າ ບາດນີ້ເອົາແລ້ວ ມັນຈັບຄວາມຜິດເຈົ້າແລ້ວ. ຂ້ອຍໄປຫາເງິນພຸ້ນວ່າ ຂ້ອຍບໍ່ໄດ້ຕິດຕໍ່ຫາເມຍອີ່ຫຼີ ຂ້ອຍໄປຫາເງິນ. ເງິນຂ້ອຍເອົາມາໄດ້ 2 ແສນ 3 ແສນກໍໄດ້ ຂ້ອຍມີແນວອ້າງເລີຍເດ້ ຂ້ອຍໄປຫາເງິນ. ມາບັດລູກເມຍຂ້ອຍເອົາຜົວບັດລະຫັ້ນ ຄິດຊົ່ວຊາດີ ໂອ້ຍ ເສື້ອເຕັມເຮືອນຈີກກ່ອນ. ລູກໃຜຢາກເຮັດແລ້ວກໍເລື່ອງຂອງມັນ ບັດນີ້ມັນອິດສະຫຼະເລີຍເນາະ. ອັນນີ້ພໍດີແລ້ວ ມັນ ເອົາຜົວໃໝ່ເລີຍ ຜົວໃໝ່ ຈັກ 10 ຜົວນີ້. ເຂົາມາພັງພື້ນ ເຂົາວ່າພື້ນ ມັນຍັງຊິຢູ່ບໍ່ໄດ້ ມັນຫາຍ ມຶງຄືເກາະມັນເນາະ ຫາຍເຮີ້ຍ ອ້ວນເລີຍ. ຊີ້ນສຸກເດີ. ລົດແຕ່ເດັກນ້ອຍ ຍັງບໍ່ເບິ່ງລົດເດັກນ້ອຍຫາ ບອກໃຫ້ເດັກນ້ອຍຫາ ເຮັດໄດ້ລູກເອີຍ. ມາໂທລະສັບຫາ ຈະມາເປັນຄົນຍິງຄົນໃດລູກຫຼານ. ນີ້ກໍເປັນເຮືອນແມ່ຂອງຂ້ອຍເນາະພີ່ນ້ອງ. ອັນນີ້ເຮືອນແມ່ຂອງຂ້ອຍ ແມ່ຂອງແມ່ຂ້ອຍນະພີ່ນ້ອງ. ເຮືອນໂມນລາວແຕ່ຕະກີ້ແຕ່ນ້ອຍໆ ຂ້ອຍເຄີຍມາຫຼັງນີ້ຕັ້ງແຕ່ນ້ອຍ ແຕ່ມາຮອບນີ້ຂ້ອຍບໍ່ເຫັນແມ່ໃຫຍ່ຂ້ອຍພີ່ນ້ອງເອີຍ. ແມ່ໃຫຍ່ຂ້ອຍຫາກະເສຍປີກາຍນີ້. ອັນນີ້ຄືເຮືອນນ້າສາວ ເຮືອນນ້ອງແມ່ຂ້ອຍພີ່ນ້ອງ. ເນາະ ອັນນີ້ຄືໝໍ້ເຂົ້າປຸ້ນ ບໍ່ໄດ້ແມ່ນໝໍ້ເຂົ້າປຸ້ນທຳມະດາເດ້ ໝໍ້ເຂົ້າປຸ້ນ ກິນຮອດສາມໝູ່ບ້ານພີ່ນ້ອງ. ວ່າຊິລົດຫຸ່ນພີ່ນ້ອງ ເອີ ວ່າຊິລົດຫຸ່ນ ວ້າ ຕະ ມື້ອື່ນໃສ່ມັນໃສ່ຊຸດງາມໆ ປານນັ້ນ ອັນ ວ່າຊິລົດຫຸ່ນພີ່ນ້ອງ ແຮງກິນຫຼາຍຜູ້ນີ້ແຮງຄັກ. ຕັກເອົາແຕ່ຕອນເນາະ ເອົາໄປໃສ່ ເອົາມາຕັກອັນນີ້. ໂອ້ຍ ຖ້າພີຕຳກັນທຸກຄົນ. ເຂົ້າປຸ້ນເຮັດເອງ ແບບວ່າຕອນບໍ່ອັ້ນເລີຍນະ ສ່ຳມານ້ອຍຕາຍແທ້. ເອື້ອຍໃສ່ຄົນນີ້ກ່ອນເລືອກ ອີແມ່ໃຫ້ຄົນນ້ອຍດຽວ. ອັນນີ້ຄືບັນຍາກາດໃນງານນະພີ່ນ້ອງ. ອັນນີ້ຄືຂອງກິນ ຂອງກິນທີ່ແບບຊັ້ນເລີດ ຂ້ອຍມັກຢູ່ພີ່ນ້ອງ ຂະໜົມຈີບໄປເຮັດ ເອີ